ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຄັບ. ສະຫວັດດີຕອນເຢັນໆນະຄະ ຫຼັງຈາກທີ່ກິນກ້ອຍກະປອມມາແລ້ວພີ່ນ້ອງ ກະເອົາລົດມາສ້ອມ ສ້ອມກັບຄົນຮູ້ຈັກກັນນະ ໃຫ້ເພິ່ນເອົາໂຊກມາປ່ຽນໃຫ້ ໂຊກມັນຕາຍ ໂຊກມັນຕາຍແລ້ວມັນກໍຜັກປິວກຳລັງແຕກ ຂີ່ແລ້ວມັນແບບໂຊກມັນຕາຍ ໂຊກມັນແຂງ ຂີ່ແລ້ວກໍເຈັບທ້ອງ ເຈັບໜັກທ້ອງ ກໍເລີຍເອົາໂຊກມາປ່ຽນ. ບໍ່ຮູ້ວ່າຊິເບິດເທົ່າໃດເດ້. ມາສ້ອມຢູ່ຮ້ານໝູ່ຄົນຮູ້ຈັກກັນຈ້າ ສັ່ງເພິ່ນເອົາໂຊກມາໃຫ້ ໄປຊື້ໂຊກມາແຕ່ໃນເມືອງພຸ້ນແຫຼະ ເຮືອນກຳລັງຊິຂຶ້ນເຮືອນ ເຮືອນເພິ່ນງາມໆ. ອັນນີ້ເຮືອນນ້ອງ ລົງໄປໜ້ອຍໜຶ່ງກໍຊິເປັນໂຮງງານນ້ຳ ຕິດກັບໂຮງງານນ້ຳ. ຝົນຕົກແລ້ວກໍມີການປ່ຽນແປງນະພີ່ນ້ອງ ຕົ້ນໄມ້ກໍເລີ່ມເປັນສີຂຽວເບິດແລ້ວ. ລ້ຽງຫ່ານສອງໂຕ ຮູ້ຈັກຄວາມເດີຫ່ານນະ ສອນໄດ້ພ້ອມ. ເຮືອນເພິ່ນກໍມັກປູກຕົ້ນໄມ້ເດ້ ແມ່ເພິ່ນມັກປູກຕົ້ນໄມ້. ເຮືອນສີນີ້ກໍງາມດີເນາະ. ຂີ່ຈົນເພ ວ່າຂີ່ຈົນເພ. ໂອ້ ມັນເພແຕ່ເຫິງແລ້ວ ເພແຕ່ເຫິງແລ້ວ ບໍ່ໄດ້ປ່ຽນຊື່ໆ ເຮົາສ່ຳຂີ່ເຂົ້າບ້ານອອກບ້ານຊື່ໆນີ້. ອັນນີ້ບັດນີ້ດຽວນີ້ມາໃຊ້ດຸ ນ້ຳມັນແພງເລີຍ ໄດ້ໃຊ້ເອົາແລ້ວ ວ່າມັນ ດຽວນີ້ມາໃຊ້ດຸ ມັນປ່ຽນຕິ ປ່ຽນບໍ່ໄຫວແລ້ວ ຫົນທາງຕັບຊິແຕກ ມັນສັ່ນ. ນ້ຳມັນແພງ ຕ້ອງມາໃຊ້ລົດຈັກ ຕ້ອງງໍລົດຈັກແລ້ວບັດນີ້ນະ ຕ້ອງງໍລົດຈັກແລ້ວ ເພິ່ນມາໃຊ້ແລ້ວຈົນງໍ ລືມລົດໃຫຍ່ໄປເລີຍແຫຼະ. ເຂົາຊິກ້າຈັບລົດໃຫຍ່ ແພງແທ້ແພງວ່າ. ຕົ້ນໄມ້ແລ້ວ ເພິ່ນປູກຕົ້ນໄມ້ຫຼາຍໆ ມັກຕົ້ນໄມ້ຄືພັນລະເລີຍເດ້ ລາເຄີຍມາຊື້ຕົ້ນໄມ້ນຳເພິ່ນຢູ່ ປູກໄວ້ຫຼາຍ. ແຕ່ເພິ່ນກໍຂາຍບໍ່ແພງດອກ ເຄີຍມາຊື້ຢູ່. ຍາມອັນນີ້ນະເປັນໝູ່ກັນເດ້ພີ່ນ້ອງ ຍາມໄອ້ແບບວ່າເດິກດື່ນທ່ຽງຄືນນະ ເວລາເຮົາພາລາໄປໃສ ແບບໄປວຽກໄປການໄປງານ ຫຼືມາແຕ່ງງານ ຫຼືໄປໃສເດ້ ບໍ່ວ່າລົດຊິເພຢູ່ໃສເດ້ ພາລາຊິໂທຫາແຕ່ເພິ່ນນີ້ແຫຼະ ໄກປານໃດກໍໄປສ້ອມໃຫ້ເດ້. ຕົ້ນເຟີນ ເຟີນນີ້ກໍງາມດີເດ້. ໄກປານໃດ ເດິກດື່ນປານໃດກໍໄປສ້ອມໃຫ້ລາວ ຍາມລົດຕີນແຕກ ລົດຕີນຮົ່ວບໍ່ ລາວຂີ່ລົດໃຫຍ່ໄປ. ໄອ້ຕົ້ນອີ່ຫຍັງວະ ສີແດງງາມແທ້. ຕົ້ນອັນນີ້ກໍງາມເລີຍເນາະພີ່ນ້ອງ ກະຖາງມັນສວຍກໍສວຍ. ຊອບຕົ້ນໄມ້ ຕົ້ນອັນນີ້ຂ້າງເຮືອນຂ້ອຍໃຫຍ່ກໍຊິແນວນີ້ເດ້ ກໍງາມອີກແບບ. ປ່ຽນໂຊກແລ້ວ ຂັບໄປແໜ້ນອຶກໆ ຕາຍຂ້າງໜຶ່ງ. ປ່ຽນໂຊກໃໝ່ ຊິໄດ້ຂັບມັນກິນ ແປງຂາຕັ້ງໃຫ້ພ້ອມ. ເພິ່ນແປງຂາຕັ້ງໃຫ້ພ້ອມ ຂາຕັ້ງມັນເພ ຈອດໃສ່ລົມຫັ້ນ. ແຕ່ກໍຄຸ້ມໃນລົດຄັນນີ້ ຕັ້ງແຕ່ເຮັດຢູທູບໃໝ່ໆ ຕັ້ງແຕ່ປີ 2021 ຕອນນີ້ 2026 ແລ້ວ 5 ປີ. ຄ່ຳເຕີບພໍແລ້ວ ເພິ່ນເຮັດໃຫ້ຫຼາຍຢ່າງເນາະ. ເຮົາຢູ່ເຮືອນເຮົາບໍ່ຄ່ອຍໄດ້ແປງ ບໍ່ຄ່ອຍໃຜເບິ່ງໃຫ້ ເອົາມາເພິ່ນກໍເບິ່ງໃຫ້ເບິດ. ເພິ່ນສ້ອມຂາຕັ້ງໃຫ້ ຂາຕັ້ງໃຫ້ເພ. ກ່ອນຊິເລືອກມາຫາເພິ່ນນັ້ນຊີ້ແຫຼະ ລາວມາຫຍັງເພິ່ນເບິ່ງໃຫ້ເບິດຊຸຢ່າງນະ ເປັນໝູ່ກັນນະ. ລາວມາຫາໝູ່ເພິ່ນກໍເບິ່ງໃຫ້ຊຸຢ່າງເນາະ ເພິ່ນຮູ້ວ່າເຮົາແບບວ່າເຮັດຫຍັງບໍ່ເປັນ. ອັນນີ້ກໍດີຢ່າງໜຶ່ງແບບນີ້ແຫຼະ ລາວມາຫາໝູ່ຫາຄູ່ສ້ອມລົດ. ຄ່ຳແລ້ວ ຈັກບາດ? ຮະ? 900. ກິນຢາແລ້ວກະເພາະຂຶ້ນ ແລ້ວບໍ່ກ້າກິນເລີຍ. ໄດ້ຂາຕັ້ງໃໝ່ ໄດ້ໂຊກໃໝ່. ຄິດເງິນໄປອີກແລ້ວ 900 900 ບາດ. ນີ້ແຫຼະ ການເດີນທາງຕ້ອງມີພັງມີເພ ພີ່ນ້ອງ. ເອົ້າ ຂັບມາຊິເລີກກັນ. Thank you ຂອບຄຸນຫຼາຍໆ. ຢາກປ່ຽນດົນແລ້ວແຫຼະ ບໍ່ມີເວລາ. ມາເຖິງບ້ານແລ້ວຈ້າ ຈົນຄ່ຳ ພີ່ນ້ອງເອີຍ ໄປສ້ອມລົດ. ຄ່ຳຍອດສ້ອມລົດ ເພາະວ່າເປັນໝູ່ກັນຫັ້ນນະ. ເວລາລົດເປັນຫຍັງ ມີແຕ່ເພິ່ນໄປເບິ່ງແຫຼະ ມັນດົນ ດົນຍອດວ່າ ອີຫຍັງມັນເພແລ້ວເພິ່ນກໍສ້ອມໃຫ້ ອີຫຍັງເພເພິ່ນກໍສ້ອມໃຫ້ຫັ້ນນະ. ຂາຕັ້ງມັນເພ ວ່າມັນຈອດໄວ້ຢູ່ກະລົ້ມ ກໍເຮັດໃຫ້ໃໝ່ເບິດ ຂາຕັ້ງກໍເຮັດໃຫ້ໃໝ່ ແປງໂສ້ ແປງຫຍັງ ແປງໄຟ ແປງຫຍັງຊີ້ນະ. ມາກໍຊິມາຫາເປີດໄຟພີ່ນ້ອງ ເປີດໄຟລົງໜອງ ຄ່ຳແລ້ວ. ເວລາລົດເປັນຫຍັງນີ້ ພະລານີ້ຊິໄປຫາແຕ່ເພິ່ນຫັ້ນແຫຼະ. ກັບຍາມລົດເຮົາເປັນຫຍັງແບບວ່າ ເວລາເຮົາເດີນທາງບໍ່ ຕີນລົດແຕກອີ່ຫຍັງບໍ່ຊີ້ນະ ຕີນລົດຮົ່ວ ເພິ່ນກໍຊິໄປປ່ຽນໃຫ້. ກາຍໄປໄດ້ກໍໄປ ຂີ່ລົດຈັກໄປໄປ. ຕອນນີ້ກໍມາເຖິງບ້ານເຮົາແລ້ວ ບັນຍາກາດບ້ານເຮົາພີ່ນ້ອງ ໃຫ້ຊົມ. ກໍມາເປີດໄຟໃຫ້ແມງລົງໃຫ້ປາກິນ ເພາະສອງມື້ມານີ້ມີແມງເມົາຫຼາຍໆ ສອງມື້ມັນ ປາມັນກິນແມງເມົາເບິດຄືນ. ຝົນຕົກເດ້ ແຕ່ມື້ອື່ນຍັງຊິປ່ຽນຫຼອດໄຟຫຼອດນັ້ນ. ເຖິງບ້ານເຮົາແລ້ວຈ້າ ພີ່ນ້ອງຈ້າ. ແຕ່ນ້ຳຕົກເຮົາກໍເປີດລົງເບິດມື້ເດ້ ນ້ຳນີ້ເປັນນ້ຳຈາກບາດານ ຕົກລົງໄປນີ້. ອັນນີ້ຄືບັນຍາກາດບ້ານສວນ ບ້ານເຮົາພີ່ນ້ອງ. ຕົ້ນໄມ້ກຳລັງເລີ່ມຕົ້ນໃຫຍ່ແລ້ວນີ້ ກຳລັງເລີ່ມງາມພີ່ນ້ອງ. ໃຫຍ່ມັນກໍຊິງາມ ງາມ ເຫັນບໍ່? ເປັນຕົ້ນໄມ້ມັນກໍງາມ ແບບເຮົາແນມວິວລົງໄປຈັ່ງຊີ້ນີ້ ນີ້ພີ່ນ້ອງ ບັນຍາກາດ ຊິພາເບິ່ງບັນຍາກາດ ແລ້ວກໍຊິຝາກບັນຍາກາດໄວ້ສ່ຳນີ້ແຫຼະຈ້າພີ່ນ້ອງຈ້າ. ຂອບຄຸນທຸກຄົນທີ່ຍັງຕິດຕາມເດີ. ອັນນີ້ຄືບ້ານພອນລາເດີຈ້າ ບ້ານສວນ ເຂົາຊິມີຕົ້ນໄມ້ຫຼາຍໆ ນີ້ຈ້າ. ນັ້ນແຫຼະພີ່ນ້ອງ ໄປກໍໄປຫາເງິນມາຈົນຄ່ຳຈົນມືດນີ້ແຫຼະ. ຕົ້ນໄມ້ກໍເປັນພຸ່ມງາມ ງາມພຸ້ນ ບັນຍາກາດດີຂະໜາດ. ຈະພາຊົມບັນຍາກາດສວຍໆນະຈ໊ະ ບ້ານສວນ. ເປີດໄຟແລ້ວກໍຊິປະມານນີ້ເດີຈ້າ ສະໜາມບ້ານສວຍໆ. ໂອເຄຄ່ະພີ່ນ້ອງຈ້າ ສະຫວັດດີເດີ ແບັດກະເບິດພໍແບັດ.